ກັບມາເບິ່ງເວັບໄຊຂອງເຮົາ ແຕ່ລະແທັບແຕ່ລະໜ້າ. ສຳລັບໜ້າທີໜຶ່ງກະຄືໄດ້ນຳສະເໜີໄປເນາະ ກັບນຳສະເໜີກ່ຽວກັບສະພາບລວມຕົວຈິງ ຈະມີຊ່ອຍຕ່າງໆ. ອັນນີ້ກະດຽວຊິເອົາຊູມໃຫ້ເບິ່ງກ່ອນ ລືມເອົາຊູມ. ອົງການຊ່ວຍເຫຼືອລ້າໃນລາວ ຖ້າຄລິກນີ້ກໍຈະເຂົ້າໄປອົງການຊ່ວຍເຫຼືອລ້າໃນລາວ ເປັນຊ່ອຍໃຫ້ ຈະເປັນບົດຮຽນເປັນ PDF ຄືໂຕນີ້ກໍເປັນລິງເຂົ້າໄຟລ໌ PDF ທຳມະດາ. ຈະມີຕ່າງໆ ອ່ານ ກະຊິບໍ່ອ່ານເນາະ ເຂົ້າໃຫ້ເບິ່ງ. ສ່ວນລາຍລະອຽດຕ່າງໆນີ້ກໍອ່ານເບິ່ງ ນີ້ກໍເປັນຂອງແທ້ເບິດເລີຍ ຂໍ້ມູນຂອງແທ້. ໂຕນີ້ກໍ Dictionary ລາວນີ້ ເຂົ້າລິງເຂົ້າໄປກໍເປັນ PDF. ສ່ວນໃນແທັບໂຕນີ້ກໍເປັນປະຕິທິນ ປະຕິທິນນີ້ກໍອັບເດດທຸກມື້ແລ້ວ ມັນກໍອັບເດດອັດຕະໂນມັດເລີຍນະ. ບ່ອນໂຕນີ້ກໍບໍ່ໄດ້ເຮັດລິງໃຫ້ ຍັງບໍ່ສົມບູນພໍເນາະ. ອັນໃຫ້ສົມບູນນີ້ກໍຊິລິງເບິດທຸກອັນນີ້ ເຮັດພຽງຮ່າງ. ໂຕນີ້ກໍເມືອງຍົມມະລາດ ຄລິກເຂົ້າໄປກໍຊິເປັນແນວຕ່າງໆຂອງເມືອງຍົມມະລາດ. ສຳລັບໜ້າທຳອິດຂອງເຮົາກໍມີຢູ່ສອງໜ້າ ຈະມີຢູ່ໃນລຸ່ມນະ ມີໜ້າທີໜຶ່ງ ໜ້າທີສອງ. ເບິ່ງໃນໜ້າຖັດໄປ ໜ້າທີສອງ ນີ້ຄືໜ້າທີສອງຂອງອິນເດັກ ຈະມີຈັ່ງຊີ້ ຢາກກັບກໍໄດ້ນະ ຈະມີກ່ອນໜ້ານີ້ ຫຼືວ່າໜ້າທີສອງ ກ່ອນໜ້ານີ້ກໍຈັ່ງຊີ້. ເບິ່ງວິດີໂອ ເບິ່ງຂໍ້ມູນຂ່າວສານ. ໜ້າຕໍ່ໄປກໍຊິມາເບິ່ງໜ້າຂໍ້ມູນຂ່າວສານ ຊິໄປເບິ່ງເປັນຕາມລຳດັບ ລຳດັບ. ສຳລັບໜ້າຂ່າວສານກໍຄືໄດ້ສະເໜີໄປ ກໍອັບເດດກ່ຽວກັບຂ່າວສານຕ່າງໆ ເປັນຈັ່ງຊີ້. ໜ້າຂ່າວສານນີ້ກໍມີຢູ່ສອງໜ້າຄືກັນ. ຂໍ້ມູນກໍຄ່ອນຂ້າງຫຼາຍໜ້ອຍ ຊິອ່ານບໍ່ເບິດ. ແທັບຕໍ່ໄປກໍຄືເປັນໃນຮູບນະ ຈະມີຮູບຕ່າງໆຫຼາຍ ກໍມີຢູ່ສອງ ໂຕນີ້ກໍມີສອງໜ້າ ມີໜ້າໜຶ່ງ ໜ້າສອງ ກໍລິງໄດ້ເບິດນະ. ຕົວຮູບກໍສາມາດກັອບເອົາໄດ້ ມັນເຊບ ມັນເຊບເອົາທຳມະດາ ມັນເຊບໄດ້. ໃນສ່ວນວ່າງນີ້ກໍເອົາເປັນການຝັງນະ ເອີ້ນວ່າການຝັງ ຝັງຈາກເຟສບຸກເລີຍ ຮູບທີ່ອັບໂຫຼດຈາກແຟນເພຈ ແລ້ວມາຢູ່ໃນໜ້າຂອງເວັບໄຊ ແລ້ວກໍເອີ້ນວ່າການຝັງ. ຕົວນີ້ກໍເປັນການຝັງ ສາມາດຄລິກເຂົ້າໄດ້. ຖ້າເຮົາຄລິກເຂົ້າ ມັນກໍຊິເຂົ້າໄປໜ້າຕ່າງຂອງເຟສເນາະ ເພາະວ່າຂ້ອຍຕັ້ງໄວ້ ເວລາຄລິກໃຫ້ມັນອອກໄປແທັບ ເປີດແທັບໃໝ່ ຄື new tab ແຕ່ຈະໃຫ້ເປີດຢູ່ໃນນີ້ເລີຍກໍໄດ້ເນາະ ແຕ່ໃຫ້ມັນເປີດອີກແທັບໜຶ່ງ. ຕົວນີ້ກໍເອີ້ນວ່າການຝັງຂອງເວັບໄຊ. ຕົວນີ້ເຂົ້າມາໃນສ່ວນຂອງວິດີໂອ. ສຳລັບວິດີໂອນີ້ຂ້ອຍໃຊ້ການຝັງເອົາໄປເລີຍເນາະ ຈະບໍ່ໄດ້ເອົາວິດີໂອຈາກເຄື່ອງ ວິດີໂອຈາກຢູທູບໄປເລີຍ. ເອົາເປັນລິງ. ເນັດຊ້າ ມັນກໍເລີຍຂຶ້ນມາຊ້າໜ້ອຍ ເພາະວ່າຖ້າເຮົາເອົາເຂົ້າເຄື່ອງໝົດເລີຍ ເວລາເຮົາໄປຝາກເຊີເວີ ຫຼືວ່າເຮົາອັບ ມັນຊິໃຊ້ເວລາດົນ ເພາະວ່າມັນຊິເພີ່ມເມັກຂຶ້ນ ຫຼາຍເມັກ. ວິດີໂອໜຶ່ງກໍບາງອັນກໍ ໂອ້ ໂຕຍາວໆນີ້ກໍເປັນກິກກໍມີເນາະ ແຕ່ເຮົາໃຊ້ໃນຫຼັກການຝັງ ມັນຊິບໍ່ເພີ່ມກິກຫຍັງຂຶ້ນເລີຍ. ວິດີໂອນີ້ສາມາດເບິ່ງ ເຮົາເບິ່ງຢູ່ນີ້ສາມາດເພີ່ມວິວໄດ້ຢູ່ຢູທູບເລີຍ. ແນວນີ້ກໍເປັນຊະແນວຂອງຂ້ອຍເນາະ ມັນກໍເລີຍ ວິດີໂອສາມາດເບິ່ງຢູທູບເລີຍ ເຕັມປົກກະຕິ ກໍຄືກັນກັບເບິ່ງຢູ່ໃນຢູທູບແຫຼະ ເພາະວ່າຟັງຈາກຢູທູບ. ມີຢູ່ສອງໜ້າ ໜ້າທີສອງກໍມີແຕ່ພວກນີ້ ຈິງກໍມີວິດີໂອເບິດແລ້ວນີ້ ເນັດໄວມັນກໍຊິຂຶ້ນໄວນັ້ນ ມີເພງ ວິດີໂອຕ່າງໆ. ອັນນີ້ເຮົາຈະມາສູ່ແທັບຕໍ່ໄປ ຄືການດຳລົງຊີວິດ ຄືໄດ້ອະທິບາຍແລ້ວ ຊີວິດກະຈະມີການດຳລົງຊີວິດຕ່າງໆ ວ່າເປັນການເຮັດໄຮ່ເຮັດນາ ການຄ້າຂາຍ ກະຈະມີອັນນີ້. ມີແບບຟອມການເຮັດນາອີກເນາະ ການເຮັດນາ ເຮັດນາຈັ່ງໃດໃຫ້ໄດ້ຜົນຜະລິດຫຼາຍ ກໍຄລິກເທົ່ານີ້ນະ ແບບຟອມການເຮັດນາ ຫຼືວ່າເປັນອົງການພັດທະນາຊຸມຊົນ ກໍມັນມີຫຍັງ ບາງຄົນວ່າເອກະສານມັນບໍ່ແມ່ນຂອງຈິງ ກໍຄລິກເບິ່ງຕົວນີ້ນະ ກໍຈະມີຂອງແທ້ເລີຍຢູ່ໃນ ກໍໄດ້ເອົາປາລິງຂອງເວັບໄຊຂອງລາວເລີຍ. ອັນນີ້ກໍໂຄງການທີ່ດິນລາວ ຮີດຄອງປະເພນີລາວ ມີທັງທະວິດເຕີ ແລ້ວກໍວິກິມີເດຍ. ຫຼາຍຄົນກໍໜ້າຈະຮູ້ເນາະ ເວັບໄຊວິກິມີເດຍ ມັນເປັນເວັບໄຊເສລີອັນດັບໂລກໄປແລ້ວນະ. ຊິເຂົ້າໃຫ້ເບິ່ງ ໜ້າຕ່າງຂອງມັນເປັນຈັ່ງໃດ. ນີ້ຄືໜ້າຕ່າງທີ່ເຮົາແທັບຮູບເຂົ້າມາ ເຮົາຟັງ ເປັນແຟນເພຈ ແຟນເພຈຂ້ອຍ ໂຄສະນາ. ໂອ້ ເນັດຊ້າ ກໍຊິບໍ່ເບິ່ງແລ້ວເນາະ ເນັດຊ້າ ຊິເບິ່ງໃນແຕ່ພວກໃນເວັບບໍ່ ມັນຄືບໍ່ໄດ້ວະ. ສາຍມັນເຂົ້າ ມັນບໍ່ໄດ້. ສາຍນີ້ບໍ່ໄດ້ ບໍ່ໄດ້ ເອກະສານ ມັນກໍມີເອກະສານອ້າງອີງຢູ່ໃນຫວ່າງລຸ່ມນີ້ເນາະ. ຄລິກເຂົ້າເບິ່ງ ເອກະສານທັງໝົດກ່ຽວກັບການພັດທະນາຊົນນະບົດຢູ່ໃນລິງນີ້ ຂອງແຂວງຄຳມ່ວນເລີຍ. ມັນເປັນ ມັນເນັດຊ້າ ປິດໄດ້ໄວ. ຕໍ່ໄປເຮົາກໍຊິມາສູ່ໃນສ່ວນຂອງກ່ຽວກັບເວັບໄຊ. ດຽວຕົວນີ້ຊິເອົາໄວ້ຕາມຫຼັງເນາະ ກ່ຽວກັບເວັບໄຊ ເປັນຕົວສະຫຼຸບເລີຍ. ເອົາມາໃນສ່ວນຂອງແນວທາງການວາງແຜນ. ສ່ວນໃນແນວທາງການວາງແຜນ ກໍນີ້ກໍເປັນຂ່າວໃໝ່. ເຄີຍຍິນບໍ່? ຄຣິສຕິນນະ ຄຣິສຕິນ ລີກາດ ເປັນນັກທຸລະກິດຂອງຫຍັງວະ ທີ່ມາພັດທະນາໃນເອເຊຍ ທີ່ລົງທຶນໃນຍີ່ປຸ່ນນະ. ຕອນນີ້ກຳລັງດັງໃນຂ່າວນີ້. ອ່ານເບິ່ງເພີ່ມເຕີມກັນໃນວິກິພີເດຍກໍມີ. ຕົວນີ້ກໍການຕະຫຼາດຂອງຍີ່ປຸ່ນ ຂ່າວຕ່າງປະເທດ. ຕົວນີ້ກໍມີສອງໜ້າ ໜ້າຖັດໄປ ຄລິກເຂົ້າໄປ. ເອກະສານເພີ່ມເຕີມກໍອ່ານໄດ້ທີ່ເພີ່ມເຕີມ. ສັງເກດຂ້ອຍຈະເຮັດເພື່ອອ່ານເພີ່ມເຕີມ ເພີ່ມເຕີມໃຫ້ແຕ່ລະໜ້າ ຈະເອົາຂໍ້ມູນທີ່ແທ້ຈິງມາຢູ່ໃນເພີ່ມເຕີມ. ສາມາດດັດແກ້ໄດ້ນະ ຄລິກອັນນີ້ກໍຊິດັດແກ້ໄດ້. ບັດນີ້ເຮົາມາສູ່ ມາເບິ່ງການສຶກສາຂອງເດັກນ້ອຍໃນຊົນນະບົດວ່າເຂົາເຈົ້າເປັນຈັ່ງໃດ. ນີ້ກໍໜ້າຕ່າງ ສ່ວນຕົວນີ້ກໍເປັນໂຄສະນາ ເປັນໂຄສະນາ ຕິດໂຄສະນາ ໂຄສະນາໃສ່ ເຂົາເຕຽມມາໃສ່. ສຳລັບໂຄສະນານີ້ກໍວ່າອະທິບາຍໄງເນາະ ໜ້າຈະຮູ້ຢູ່ ແຕ່ລະຄົນກໍໜ້າຈະຮູ້ຢູ່. ມັກສຸດເລີຍນະໂຄສະນາ. ສ່ວນໃນສ່ວນຂອງການສຶກສາຂອງເດັກນີ້ກໍມີຫຼາຍ ກໍຊິບໍ່ໄດ້ອ່ານສູ່ຟັງວ່າມັນຫຼາຍ ກໍມີຢູ່ສອງໜ້ານະ ທີ່ເຮັດຂຶ້ນມາ ຄືໃນຫວ່າງລຸ່ມນີ້ນະ ຄລິກຫວ່າງລຸ່ມນີ້ ພໍລະ ພໍລະ ເວລາມັນມີຈຳກັດ ດຽວໃຊ້ເວລາເກີນ. ກໍຊິເຂົ້າມາອັນນັ້ນເວັບສະຫຼຸບເລີຍນະ ເຂົ້າກ່ຽວກັບເວັບໄຊ ລາຍລະອຽດ ລັບກ່ຽວກັບເວັບໄຊ. ຕົວນີ້ກໍການພຣີເຊັນບົດ ສາມາດເບິ່ງຄືນໄດ້ເນາະ ທີ່ພຣີເຊັນມື້ນີ້ກໍມັນຊິມີຢູ່ໃນວິດີໂອຕົວນີ້ ຊິອັບເດດເຂົ້າໄປ. ຕົວນີ້ກໍແນະນຳເວັບໄຊ ອັນນີ້ກໍວິທະຍາໄລໃນແຂວງຄຳມ່ວນ ມີຫຍັງແດ່ ລາຍລະອຽດເພີ່ມເຕີມ ສາມາດຕິດຕາມ ຕົວນີ້ກໍຕິດຕາມໄດ້ເບິດເນາະ. ແລ້ວກໍມີເມນູບາທາງລຸ່ມເນາະ ຖ້າຜູ້ໃດຢາກໄປທາງລັດ ຫຼືວ່າຢາກຄລິກທາງລັດກໍສາມາດຄລິກໄດ້. ອັນນີ້ມາສ່ວນໃນສ່ວນຂອງທີມງານຜູ້ສ້າງ ກໍຄືຊຸມເຮົາ ລາຍລະອຽດຂອງສອງຄົນກໍມີຂ້າພະເຈົ້າ ແລ້ວກະໂກນີ້ ຄລິກເຂົ້າເບິ່ງ ຈະມີນີ້ ແຕ່ລະຄົນກໍຄລິກໄດ້ໝົດ. ຕົວນີ້ກໍມີເບິດຕົວນີ້ນະ ໃຊ້ເວລາເປືອງ. ນີ້ກໍເວັບໄຊ ແລ້ວ ໝົດຕົວນີ້ນະ ມີຜູ້ໃດມີຫຍັງຖາມກະຖາມຕື່ມ. ເຂົາໂກຄືເຫັນ ເຮັດນຳກັນນະ ນຳກັນນັ້ນແຫຼະ.